ອາຫານຄາບແລງນີ້ ປ່ຽນເມນູຈາກແກງເຫັດຂົ້ວແມງໄມ້ ມາເປັນລາບປາເສື້ອສົ້ມຫໍ່ ເປັນເມນູຫຼັກ ອາຫານແບບພື້ນບ້ານພື້ນເມືອງ ທຸກຄົນ. ປາທີ່ວ່າຫາມາຈາກຫ້ວຍຈາກຮ່ອງເນາະ ປາທຳມະຊາດ ຈາກຫ້ວຍນ້ຳລິກ ຕາແສງຜາແລງ ເມືອງກວັນ ແຂວງຫົວພັນ. ນີ້ຄືຜົນງານຂອງອ້າຍນ້ອງຄູອາຈານ ຈາກໂຮງຮຽນມັດທະຍົມ ແລະ ປະຖົມ. ຫຼັງຈາກເລີກຮຽນແລ້ວ ຕອນແລງເນາະ ກໍໄດ້ລົງໄປເສື້ອມອງ ກວາດມອງ ແຕ່ວ່າພໍໄດ້ກິນໄດ້ຢູ່ທຸກຄົນເອີຍ ຫາກິນຈາກທຳມະຊາດ ຜົນງານລ້ວນໆຂອງອ້າຍນ້ອງຄູອາຈານເຮົາ. ລາບປາເສື້ອສົ້ມຫໍ່ນີ້ເປັນເມນູໜຶ່ງທີ່ເຄີຍປຸງແຕ່ງກິນຢູ່ແຖວບ້ານນອກຄອກນາເນາະ ຕາມລຽບຫ້ວຍລຽບຮ່ອງ ຕາມໄຮ່ຕາມສວນ ເປັນເມນູແບບພື້ນບ້ານທຸກຄົນ. ລາບປາເສື້ອສົ້ມຫໍ່ນີ້ເນາະ ກິນເຂົ້າຊຸມກັນມື້ນີ້ ລະຫວ່າງທີມງານຂອງຄູອາຈານ ແລະ ທີມງານຂອງຕາແສງຜາແລງເຮົາເນາະ ຢູ່ທີ່ເຮືອນອາຈານໜູໄຊ ອຳນວຍການໂຮງຮຽນມັດທະຍົມ. ນີ້ຄືຜົນງານຂອງອ້າຍນ້ອງເຮົາເດ້ນີ້ນະ ອ້າຍນ້ອງຄູອາຈານເຮົາເນາະ. ຊິມ ຊິມ ຊິມ. ອັນນັ້ນເອີ້ນຊື່ໃນທາງນະ ສຽບຕຶງ ສຽບຕຶງ ສຽບຕຶງ. ມາໄດ້ແລ້ວ ມ້ຽນໃສ່ນ້ອງນັ້ນນະ. ເອົາ ເສື້ອຕຶງມາເລີຍ.